ສັງກະສີນີ້ພໍແລ້ວບໍ່? ບໍ່ພໍ. ສັງກະສີກໍຍັງບໍ່ພໍ. ໂດຍ. ຊື້ສະສົມມ້ຽນ. ຊື້ສະສົມມ້ຽນ. ມີເທົ່າໃດກໍຊື້ມ້ຽນນະນີ້ເນາະ. ໂດຍ. ໂອ້ຍເນາະ ກໍເຄີຍນ້ອຍໃຈຕົວເອງຢູ່ບໍ່ອີ່ຫຼ້າ? ເຄີຍ. ວ່າຊິມື້ໃດຊິໃຫຍ່ ຢາກໄດ້ເຮືອນໃຫ້ພໍ່. ໂອ້ ຢາກໄດ້ເຮືອນໃຫ້ພໍ່ໃຫ້ແມ່ຢູ່ເນາະ. ໂດຍ. ຈັກໜ້ອຍກໍໃຫຍ່ ຈັກໜ້ອຍກໍໃຫຍ່ ເນາະ. ຍັງເຫຼືອ 7 ປີຢູ່. ຍັງເຫຼືອອີກ 7 ປີ. ໂດຍ. 7 ປີກໍໄດ້ 21 ປີແລ້ວ. ເຈົ້າຄິດວ່າອາຍຸ 21 ປີນີ້ ເຈົ້າຊິໄປເຮັດວຽກເລີຍບໍ່? ໂດຍ. ພີ່ນ້ອງເອີຍເນາະ ເປີດພາບມາ ມານັ່ງຢູ່ກັບນ້ອງແຕງຈິງເດີ ບາດນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີເດີຫຼ້າເດີເນາະ. ເພາະວ່າອອກຄລິບແຕ່ລະເທື່ອກະເນາະ ທາງນ້ອງເພິ່ນນີ້ກະຊິຢູ່ກັນສາມຄົນຕະຫຼອດພີ່ນ້ອງເອີຍເນາະ. ກະຊິມີນ້ອງໃຈດີ ນ້ອງລ້ຽງ ແລ້ວກະນ້ອງແຕງຈິງພີ່ນ້ອງເອີຍເນາະ. ບາດນີ້ມາແຍກກັນແດ່ຈັກບາດເນາະ ມາຫາຄອບຄົວນ້ອງເພິ່ນເນາະ ທີ່ໄປທີ່ມາກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ນ້ອງແຕງຈິງນີ້ມີພີ່ນ້ອງຈັກຄົນນັ້ນລະ? ພີ່ນ້ອງມີກົກບໍ່? ແບບວ່ານ້ອງເຈົ້າ ສາມ ສາມຄົນ. ໂດຍ. ບວກກັບເຈົ້າ ສີ່. ສີ່. ໂດຍ. ສະແດງວ່າເຈົ້ານີ້ເປັນລູກກົກເນາະ. ໂດຍ. ເປັນລູກສາວຄົນໂຕພີ່ນ້ອງເອີຍເນາະ. ປະມານຈັກປີເກາະອາຍຸ? ນ້ອງ ອາຍຸເຈົ້າ? 14. 14. ໂດຍ. ນ້ອງຊາຍ 12. ນ້ອງຊາຍ 12. ແລະ ໃກ້ໆ ໜ້ອຍໜຶ່ງ ນ້ອງຊາຍ 5 ປີ ແລະ ນ້ອງສາວ 4 ປີ ນ້ອງສາວ. ກໍຄືໄລ່ກັນລົງມາເລື້ອຍໆເນາະ. ໂດຍ. ນ້ອງອາຍຸ 12 12 13 14 ຫ່າງກັນກໍບໍ່ດົນ ບໍ່ຫຼາຍປານໃດເນາະ. 2 ປີ. 2 ປີໜຶ່ງ ພີ່ນ້ອງເອີຍເນາະ. ອັນນີ້ນີ້ຄືແບບເຮືອນເຈົ້າມ້າງຈາກ ເຮືອນເກົ່າ ຫຼັງເກົ່າບໍ່? ໂດຍ. ເອົາມາປຸກໄວ້ຢູ່ນີ້. ໂດຍ. ກໍຄືເຮືອນຫຼັງນີ້ຊຸມເຈົ້າຕັ້ງຕັ້ງແຕ່ຕອນໃດຫັ້ນລະ? ໄດ້ຈັກປີລະ? 10 ປີ. ຮອດ 10 ລະ? ໂດຍ. ເພາະຕອນລາວຍັງມີແຮງ ຕອນນີ້ລາວເຖົ້າ. ພໍ່ ຕອນລາວຍັງມີແຮງ ຕອນນັ້ນພໍ່ເຈົ້າຍັງໜຸ່ມ. ໂດຍ. ຕອນນີ້ອາຍຸຈັກປີແລ້ວພໍ່ເຈົ້າ? 69 ປີ. 69 ແລ້ວ? ໂດຍ. ເອົາ ແມ່ເຈົ້າຈັກປີ? 29. ແມ່ເຈົ້າ 29. ໂດຍ. ແລ້ວເອົາເມຍນ້ອຍ ເອົາເມຍເດັກນ້ອຍ. ເອົາເມຍເດັກນ້ອຍ. ໂດຍ. ອໍ ກໍຄືພໍ່ເຈົ້ານີ້ເປັນຄົນ ລາວ. ລາວ ບໍ່ແມ່ນລາວເທິງຕິ? ບໍ່ແມ່ນ. ເອົາ ໄປພໍ້ກັນແບບໃດລະ? ເມຍລາວເສຍບ່ອນໂຮງງານເລີຍ ບ່ອນ ເມຍລາວເສຍ. ໂດຍ ບ່ອນນ້ອງລ້ຽງຢູ່. ອໍ ພໍ່ແມ່ ກໍຄືພໍ່ເຈົ້ານັ້ນ ແຕ່ກີ້ແຕ່ກ່ອນນະ ລາວໄດ້ເມຍແລ້ວ ລາວມີຄອບຄົວແລ້ວ. ໂດຍ. ແຕ່ເມຍລາວເສຍແລ້ວ ລາວມາເຈີກັບແມ່ເຈົ້າ. ໂດຍ. ແມ່ເຈົ້ານີ້ໄປເຮັດວຽກບໍ່? ລາວເອົານ້ອງສາວລາວຍັງນ້ອຍ ລາວເຈຍນ້ອງສາວລາວ ລາວເລົ່າໃຫ້ຟັງ. ກໍຄືແບບແມ່ເຈົ້ານີ້ເຈຍນ້ອງ ນ້ອງສາວ ນ້ອງສາວ. ໂດຍ. ນ້ອງສາວລາວ ນ້ອງສາວລາວນີ້ ຄືຕອນນີ້ຄືຊິໄດ້ລູກໄດ້ຜົວແລ້ວ? ຍັງ. ຍັງຢູ່. ຫາກະໃສ່ໂຄງການ. ຮະ? ຫາກະໃສ່ໂຄງການ ນ້າສາວນະ ກຳລັງຊິເອົາຜົວ. ອໍ ກຳລັງຊິເອົາຜົວ. ໂດຍ. ແລ້ວໄປພໍ້ ພໍ່ເຈົ້ານຳມາພໍ້ແມ່ເຈົ້າບໍ່? ໂດຍ. ຕອນນີ້ນ້ອງສາວລາວເປັນສາວ ເປັນນ້າສາວຂອງລາວ ນ້ອງ ເປັນສາວແລ້ວ ໃຫຍ່ແລ້ວ. ໂດຍ. ອາຍຸ 21 ປີ. 21 ປີ ກຳລັງຊິມີຄອບຄົວ. ໂດຍ. ນ້ອງສາວຫຼ້າບໍ່? ສາວ ນ້າສາວເຈົ້ານີ້ນ້ອງສາວຫຼ້າ ຄົນ ຍັງມີອີກ ນ້ອງຊາຍເປັນຫຼ້າ. ນ້ອງຊາຍມີຫຼ້າ. ໂອ້ ນ້ອງຊາຍລາວ ນ້ອງຊາຍນ້າສາວນີ້ 18 ປີ. ເປັນຫຼ້າເລີຍ. ເພາະວ່າອາຍະເຈົ້ານີ້ມີຫົກຄົນເນາະ ລູກລາວເນາະ ແມ່ນບໍ່? 10 ຄົນ. 10 ຄົນພຸ້ນ. ວ່າ ແມ່ນບໍ່? ເອົາ ພໍ່ນ້ອງລ້ຽງນີ້ຄົນທີໜຶ່ງ ເອົາ ຄົນແລກເລີຍ ເອົາ ທີສອງ ນ້າບ່າວ ນ້າບ່າວ ເອົາ ທີສາມ ແມ່ນ້ອງໃຈດີ ທີສີ່ ແມ່ ແມ່ເຈົ້າ ໂດຍ ທີຫ້າ ທີຫ້າ ຄົນລາວຕາຍແລ້ວເດ້ ຄົນ ເສຍໄປແລ້ວ ໂດຍ ທີຫົກ ບໍ່ນັບ ບໍ່ນັບ ເສຍໄປຜູ້ໜຶ່ງ ໂດຍ ແລ້ວບັດນີ້ນະ ນ້າສາວ ສຸກີ ແລ້ວນ້ອງລ້ຽງກະຢູ່ເຮືອນແມ່ເຖົ້າ ກະລວມເຖິງແມ່ເຖົ້າເລີຍນະ. ຄອບຄົວໃຫຍ່ເນາະ ຊຸມເຈົ້າເນາະ. ໂດຍ ແບບວ່າຄ່ອນຂ້າງຊິແບບຫຼາຍຫັ້ນນະ ພີ່ນ້ອງເນາະ ແຕ່ວ່າຊຸມເພິ່ນກໍບໍ່ໄດ້ຢູ່ນຳກັນດອກ ກໍແຍກໆກັນ ແບບວ່າແຕ່ລະເຮືອນກໍຄືແບບ ຄືທີ່ຮູ້ນີ້ແຫຼະເນາະ. ໂດຍ ເຮືອນນ້ອງແຕງຈິງຢູ່ນີ້ ແຕ່ເຮືອນນ້ອງໃຈດີໃຫ້ຢູ່ຫັ້ນ ໂດຍ ແລະເຮືອນນ້ອງລ້ຽງແນວຟາກນັ້ນເນາະ ແຕ່ວ່າພໍ່ນ້ອງລ້ຽງນະ ເພິ່ນເລີກລາກັບເມຍເພິ່ນແລ້ວ ເພິ່ນກໍບໍ່ຄ່ອຍຢູ່ເຮືອນບັດນີ້ເນາະ. ໂດຍ ລາວໄປເຮັດວຽກ ລາວໄປເຮັດວຽກບັດນີ້ ລາວກໍພຸ້ນແຫຼະ ພີ່ນ້ອງເອີຍເນາະ ດົນໆຈັ່ງມາເທື່ອໜຶ່ງເນາະ. ໂດຍ ຫຼືວ່າອາທິດໜຶ່ງມາເທື່ອໜຶ່ງບໍ່ ຫຼືວ່າແນວໃດ? ມີຄົນເຝົ້າແລ້ວກໍມາເທື່ອ ສອງສາມເທື່ອນີ້ແຫຼະ. ມີຄົນເຝົ້າຊ່ອຍໝ່ອງບ່ອນເຮັດວຽກຈັ່ງໄດ້ມາບໍ່? ໂດຍ ຄືມື້ນີ້ແຫຼະເນາະ. ໂດຍ ຄືມື້ນີ້ ເປັນນ້າບ່າວໄປເຝົ້າ ນ້າບ່າວຫຼ້າ. ເພິ່ນອັນນັ້ນເນາະ. ໂດຍ ອໍ ພໍ່ເຈົ້າເຖົ້າແລ້ວຕິ? ໂດຍ 60 ປາຍປີ ພີ່ນ້ອງເນາະ. ໂອ້ ໄດ້ເມຍເດັກນ້ອຍແລ້ວເນາະ. ໂດຍ ໄປພໍ້ແລ້ວຖືກໃຈເລີຍບໍ່ ຫຼືວ່າແນວໃດ? ໂດຍ ຖືກໃຈເລີຍ. ກໍເລີຍໄດ້ແຕ່ງງານແຕ່ງຫຍັງ ແລ້ວກໍມາຢູ່ນຳກັນຢູ່ນີ້. ໂດຍ ພໍ່ເຈົ້າ ອັນ ລາວຮັບຊື້ເປັດຊື້ໄກ່ບໍ່? ໂດຍ ອໍ ລາວຊື້ແຕ່ສະຫວັນ. ຊື້ແຕ່ສະຫວັນມາຂາຍຢູ່ພີ້. ໂດຍ ຂາຍໃຫ້ຄົນຫວຽດບໍ່? ຫວຽດແລະລາວນະ. ອໍ ຄະແນນລາວເອົາກໍຂາຍໃຫ້ລາວ. ໂດຍ ເຈົ້າໃຫຍ່ພຸ້ນແຫຼະເນາະ ຈັ່ງຊິໄດ້ປຸກເຮືອນຫຼັງນີ້ເນາະ. ໂດຍ ໄປຫາເງິນ. ໂດຍ ຄວາມຝັນລາວກໍຢາກໄດ້ເຮືອນຫຼັງໃຫຍ່ ແຕ່ວ່າລາວບໍ່ມີແຮງຫຍັງ. ຄວາມຝັນຢາກເຮັດເຮືອນໃຫ້ລູກ. ໂດຍ ເອົາມາພີ້ແດ່ ອັນທາງແມ່ນ້ອງ ອັນນ່າ ນ້ອງແຕງຈິງ ພີ່ນ້ອງເນາະ. ເອົາ ສະບາຍດີເດີ. ໂດຍ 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 ອັນນັ່ງນຳກັນເນາະ. ບໍ່ມີບ່ອນນັ່ງນະບາດນີ້ ພີ່ນ້ອງເອີຍ ນັ່ງໂລດນະເນາະ. ນັ່ງນີ້ກໍໄດ້. ຊື່ຈັ່ງໃດເກາະ? ຊື່ວີ. ວີ. ໂດຍ ວີ ວີຜົມນີ້ນະ. ໂດຍ ອໍ ອັນນັ້ນຊື່ລີ ອັນນີ້ຊື່ວີ. ໂດຍ ອັນນັ້ນຊື່ດີ. ມີຊື່ອີໝົດເລີຍ ໝົດເຮືອນ ເນາະ. ອັນນັ້ນ ອັນແມ່ ເອີຍ ບໍ່ແມ່ນ ອ້າຍລາວນະ ດີ. ຊື່ດີ. ໂດຍ ແລ້ວບັດທີສອງ ອ້າຍທີສອງນະ ມີ. ກໍລືມ ພີ່ນ້ອງເອີຍເນາະ. ປ້າ ເວົ້າກັນແຕ່ດົນໆ. ອ້າຍທີສອງລາວຊື່ວ່າມີ. ມີ. ໂດຍ ອ້າຍມີ. ຄົນທີສາມນີ້ແມ່ລາວນາງໃຈດີ ຊື່ວ່າລີ. ນາງລີ. ອັນນີ້ຄື ອັນນັ້ນຊື່ວ່າວີ. ໂດຍ ແລະວ່ານາງ ນ້າສາວນະ. ສະບາຍດີເດີ. ໂດຍ ໂດຍ ກຳລັງລົມກັນຢູ່. ໂດຍ ນ້າສາວຫັ້ນນະ ຊື່ວ່າກົງມີ. ກົງມີ. ໂດຍ ແລະນ້າບ່າວຫຼ້ານະ ສຸກີ. ມີແຕ່ສະຫຼະອີເບິດເນາະ. ໂດຍ ພີ່ນ້ອງເອີຍ ເປັນແນວໃດແມ່ຕູ້ລາວຄືມັກແຕ່ສະຫຼະອີແທ້? ບໍ່ຮູ້ຄືກັນນະ. ຊື່ໃຫ້ເບິດເລີຍເນາະ. ໂດຍ ເຈົ້າໄປພໍ້ກັນກັບອັນສາມີເຈົ້າແບບໃດສາວ? ພໍ້ແບບວ່າທັງລູກທັງແມ່ລາວລົດຕຳບ່ອນນີ້ແຫຼະ ບ່ອນໂຮງງານນີ້. ລູກເມຍລາວລົດຊົນ. ໂດຍ ລົດຊົນກັນ ຕາຍເລີຍ. ຕາຍ ລາວສອງ. ອໍ ຍັງເຫຼືອແຕ່ລາວ. ລາວແລະລູກ. ລາວຢູ່ນຳລູກໃສ? ລາວຢູ່ນຳລູກຢູ່ໃສ? ລາວ ຢູ່ຊາຍແດນພຸ້ນ. ແຕ່ວ່າລູກເມຍລາວ ເຂົາເຈົ້າມາແບບໃດຄືວ່າຖືກລົດຊົນ? ລາວໄປຫາຊື້ໄມ້ ຫາຊື້ໄມ້ ຕະກີ້ໄມ້ຂະຍູງນີ້. ອໍ ຊ່ວງໄມ້ດັງໆຫັ້ນບໍ່? ໂດຍ ອັນເມຍລາວນັ້ນບໍ່ໄປຫາຊື້? ໂດຍ ໂດຍ ກັບລູກ? ກັບລູກລາວ. ເຂົາເຈົ້າຂັບລົດຫຍັງໄປ? ລາວຂັບລົດຈັກ. ລູກເມຍລາວຂັບລົດຈັກ. ໂດຍ ລາວຍັງຢູ່ບ້ານ. ແລ້ວບັດນີ້ແມ່ເຖົ້າໃນເມືອງພີນໂທວ່າຜູກແຂນ ແລ້ວເມຍລາວໂທບອກວ່າ ເຈົ້າຢູ່ເຮືອນເຈົ້າຮັບໝາຍຄາບ້ານສະໝູເລີຍເດີ. ຂ້ອຍເມືອບ້ານວ່າແມ່ໂທບອກວ່າຜູກແຂນ. ແລ້ວຜົວເຂົາເວົ້າ ບັດກິນເຂົ້າໜ້ອຍໜຶ່ງ ແລ້ວພໍດີເຂົາໂທມາວ່າມີລູກເມຍເຈົ້າຕາຍແລ້ວ ລົດຊົນ. ລົດຊົນ. ອໍ ລາວລະຕົກໃຈບັດນີ້. ລາວມາບໍ່ບັດນີ້? ລາວມາອັນເບິ່ງລູກເມຍລາວ? ລາວມາ. ແລ້ວມາເຈີກັບເຈົ້າບໍ່? ບໍ່ ຕອນນັ້ນຍັງບໍ່ໄດ້ເຈີ. ຍັງບໍ່ໄດ້ເຈີ. ລາວມາຫຼິ້ນ. ເຮົາກໍຍັງນ້ອຍ. ເຈົ້າ ຕອນນັ້ນ ຍັງນ້ອຍ. ອາຍຸເທົ່າໃດຕອນນັ້ນ? 14 ປີ 15 ປີ ປານນັ້ນແຫຼະ 14 15 14 15 ເນາະ. ໂດຍ. ແລ້ວລາວກໍເລີ່ມມາຫຼິ້ນຢູ່ພີ້. ອໍ ດົນບໍ່ ຫຼັງຈາກທີ່ເມຍລາວເສຍແລ້ວ ຈັ່ງໄດ້ມາລົມກັບເຈົ້າ? ຕອນນັ້ນລາວອາຍຸຫຼາຍເຕີບເດ້ເນາະ. ຫຼາຍ. ປະມານຫຼັກຫ້າ ແມ່ນລະ 50 ປາຍ. 50 ກວ່າ. ດຽວນີ້ອາຍຸລະປະມານ ເຈົ້າເປັນແນວໃດ ເຈົ້າຄືໄປຄົບກັບລາວ? ບໍ່ຮູ້ ລາວມາຫຼິ້ນຢູ່ພີ້. ໃຈຕົງກັນຫັ້ນນະ ວ່າຊັ້ນຊະ. ກໍຄືແບບເຫັນລາວແລ້ວແບບ ອັນຖືກໃຈບໍ່? ໂດຍ. ອໍ ລົມນຳລາວໄດ້? ໄດ້. ພີ່ນ້ອງເອີຍເນາະ ອາຍຸຫ່າງກັນຫຼາຍເດ້ເນາະ. ຫຼາຍປີ. ຜົວ 50 ກວ່າ ເມຍຕອນນັ້ນນະ 14 14 ຫາ 15. ໂດຍ ເນາະ. ຕອນໃດສະລາວມາຂໍເຈົ້າ ຕອນເຈົ້າອາຍຸຈັກປີ? ລືມລະ. ລືມແລ້ວ. ຕອນນີ້ເຈົ້າເທົ່າໃດ? 29 ແລ້ວ ປະມານ 29. 29. 29 ເອື້ອຍລາວ 30 ປາຍແລ້ວ. ແມ່ໃຈດີ. ແມ່ໃຈດີ. ໂດຍ ແມ່ໃຈດີ 30 ເທົ່າໃດ? 32. ບໍ່ຮູ້ຄືກັນ. ໄດ້ບໍ່? ຄິດວ່າໄດ້ບໍ່? ແຕ່ອ້າຍລາວ ອ້າຍລາວຜູ້ເປັນພໍ່ລ້ຽງນະ ກໍ 30 ສ່ຳອ້າຍເດ້ ອ້າຍຖາມນະ. ກໍສູສີກັບນ້າບ່າວນີ້ແຫຼະ. ແຕ່ວ່ານ້າບ່າວ ກໍ 35 35 ໜ້ອຍໆ. ເຈົ້າວ່າເຈົ້າ 29 ແມ່ນບໍ່ 29? ເພາະວ່າໜ້າຊິກວ່າຕິ. ບໍ່ຮູ້ຄືກັນນະ. ຄັນຕ່ຳກໍໜ້າຊິ 30. ແມ່ນ. ພໍ່ເຖົ້າ ພໍ່ເຖົ້າຈົດ. ຫຶ? ພໍ່ເຖົ້າຈົດ. ພໍ່ເຖົ້າຈົດມ້ຽນບໍ່? ໂດຍ. ຕອນນີ້ສາມີກໍເຖົ້າແຮງແລ້ວເນາະ ຕອນນີ້. ເຖົ້າ ໂດຍ ລະ 70. ຮອດ 70 ແລ້ວ. ໃກ້ຊິຮອດ 70 ແລ້ວ 70. ແຕ່ສາຍຕາເພິ່ນກໍຍັງໂອເຄ. ຍັງເຫັນຢູ່ ຍັງເຫັນ ແຕ່ກາງຄືນນະ ບໍ່ໄດ້ເຫັນປານໃດ. ກາງຄືນແບບ ບໍ່ມີໄຟເລີຍ. ກາງຄືນລະບໍ່ຢາກເຫັນຮຸ່ງບໍ່? ໂດຍ. ເຈົ້ານອນຢູ່ນີ້ບໍ່? ໂດຍ. ນອນກັນແບບໃດ? ເຂົາຈິງໆກັບນ້ອງມັນພັກນີ້ ພັກນີ້. ນ້ອງນີ້ນອນກັບນ້ອງຊາຍ. ນ້ອງຊາຍເພິ່ນໄປຫາຮັບຈ້າງຂົນມັນຕົ້ນນະ. ຜູ້ເປັນຜູ້ຊາຍນ້ອຍໆນີ້ໄປເກັບອັນນັ້ນມັນ. ອັນນັ້ນນະບໍ່? ໂດຍ. ໄປຫາຮັບຈ້າງ. ແຕ່ລະມື້ເຈົ້າມີແຕ່ເອົາລູກນີ້ບໍ່? ເອົາລູກ ບໍ່ມີສວນ ບໍ່ມີດິນເຮັດ. ເພາະວ່າລູກຍັງບໍ່ໄດ້ໃຫຍ່ເນາະ. ໂດຍ. ຍັງບໍ່ໄດ້ໃຫຍ່ປານໃດພີ່ນ້ອງເອີຍເນາະ. ຍັງ ຄົນນ້ອຍນີ້ເທົ່າໃດເກາະ? 3 ປີ. ຄົນນ້ອຍ 3 ປີເນາະ. ເກືອບ 4 ປີແລ້ວ. ເກືອບ 4 ປີເນາະ. ໂດຍ. ກໍສູສີກັບລູກເຮົາແຫຼະພີ່ນ້ອງ. ລູກເຮົາ 3 ປີກວ່າ ລູກລາວກໍຊິຮອດ 4 ປີແລ້ວ. ມີຜູ້ຊາຍຄົນໜຶ່ງ. ຜູ້ຊາຍນະ 5 ປີ. ຜູ້ຊາຍ 5 ປີເນາະ. ໂດຍ. ຫ່າງກັນ 1 ປີ. ໂອ້ຍ ໃຜເອົາແຕ່ເຕັງກໍໄປ. ນ້ອງແຕງ ເວລາອັນນ່າພັກກັນ ສະແດງວ່ານ້ອງແຕງກໍເອົາລູກ ເອີຍ ບໍ່ແມ່ນ ເອົານ້ອງຊ່ອຍເຈົ້າເນາະ. ແລ້ວເຂົ້າໂຮງຮຽນ. ມື້ ບໍ່ ເວລາມື້ຢຸດ ມື້ວັນຢຸດນີ້ກໍຄືຄັນເຂົາເຮັດມັນນະ ກໍຊິໄປ ໄປຮັບຈ້າງ. ໂດຍ. ອໍ ກໍໄປໃຫ້ແມ່ເອົານ້ອງຕິ? ໂດຍ. ສອງອ້າຍນ້ອງເຂົານະໄປຫາຮັບຈ້າງ ບັກນ້ອຍໆຫັ້ນ. ໄປແລ້ວ. ບໍ່ໄດ້ຊື້ເຂົ້າ. ບໍ່ໄດ້ຊື້ເຂົ້າ ເຂົ້າໂລ. ບໍ່ໄດ້ກຳໄລບໍ່ ຂາຍເປັດຂາຍໄກ່? ກຳໄລ. ກຳໄລກະກຳໄລໜ້ອຍດຽວ ພໍໄດ້ຊື້ເຂົ້າ. ຊື້ເຂົ້າ. ບໍ່ໄດ້ຊື້ເຂົ້າກິນ. ໂດຍ. ເອົາມາໝູນຕະຫຼອດນັ້ນນີ້ເນາະ. ໂດຍ. ຖ້າບໍ່ເຮັດນີ້ແຮງແລ້ວແຫຼະເນາະ. ໂດຍ. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ສົມມຸດວ່າຊື້ 100,000 ມາຂາຍ 120,000 ໄດ້ 10 20 ພັນປານນັ້ນຕໍ່ໜຶ່ງ. ຊື້ເຂົ້າເນາະ. ໂດຍ ພໍໄດ້ຊື້ເຂົ້າ. ເອົາ ອັນແມ່ບໍ່ໄດ້ແບ່ງທີ່ໃຫ້ບໍ່? ບໍ່ ມີແຕ່ລາວແບ່ງດິນໃຫ້ຢູ່ຊື່. ເພິ່ນເຮັດໄຮ່ເຮັດສວນ. ຊຸມເຈົ້າບໍ່ໄດ້ປູກມັນປູກຫຍັງບໍ່? ບໍ່ມີໃຫ້ກິນ. ບໍ່ມີດິນນະ. ຄືແບບ ລູກຫຼາຍຄົນ. ລູກຫຼາຍຄົນ. ຄົນລາວເທິງນີ້ ຄືແບບລາວເທິງນີ້ ຜູ້ຊາຍເປັນຄົນລ້ຽງແມ່. ຮະ? ສົມມຸດວ່າຄືເຮົານີ້ແມ່ຍິງ ລາວເທິງ ເຮັດລາວເທິງແມ່ຍິງນີ້ໄປຢູ່ເຮືອນຜົວ. ໂອເຄ ເຂົ້າໃຈ ເຂົ້າໃຈ. ຜູ້ຊາຍນີ້ຢູ່ນຳພໍ່ນຳແມ່ ລ້ຽງພໍ່ແມ່. ກໍເຈົ້າຊິໄດ້ທີ່ດິນ. ໂດຍ. ຢູ່ ຄັນສົມມຸດວ່າຢູ່ນຳພໍ່ນຳແມ່ ມາຢູ່ນຳພໍ່ນຳແມ່ ພໍ່ແມ່ໃຫ້ແຕ່ດິນຢູ່. ເພິ່ນຊິແບ່ງໃຫ້ຢູ່ ພໍໄດ້ແຕ່ປຸກເຮືອນປຸກຫຍັງນີ້ເນາະ. ໂດຍ. ຄືສົມມຸດນີ້ເພິ່ນໃຫ້ດິນຕົວນີ້ ໃຫ້ຢູ່ ແຕ່ຄ້າຂາຍເພິ່ນບໍ່ໃຫ້ຄ້າຂາຍ. ຂາຍບໍ່ໄດ້. ຂາຍບໍ່ໄດ້. ມີແຕ່ປຸກເຮືອນປຸກຫຍັງຢູ່ເນາະ. ເຊັ່ນລູກເຊັ່ນຫຼານພຸ້ນແຫຼະເນາະ ສົມມຸດວ່າ ໂດຍ. ສົມມຸດວ່າ ຢູ່ແລ້ວເຊັ່ນລູກເຊັ່ນຫຼານ. ເພິ່ນບໍ່ໃຫ້ກຸງໃຫ້ຂາຍ. ໂດຍ. ອັນນັ້ນກໍໄດ້ປຸກແຕ່ຢູ່ຫັ້ນແຫຼະເນາະ. ໂດຍ. ຂອງຊຸມເຈົ້າຢູ່ນີ້. ໂດຍ. ໂອ້ ທີ່ລາວຊິມີສອງຟາກທາງເລີຍພີ່ນ້ອງເອີຍເນາະ ຟາກນີ້ກັບຟາກນັ້ນເນາະ. ໂດຍ. ແຕ່ລະປີໂລດມີແຕ່ຊື້ແຕ່ເຂົ້າແຫຼະຕິ. ໂດຍ. ຊື້ແຕ່ເຂົ້າ ຊື້ແຕ່ເຂົ້າກິນ ບໍ່ມີໄຮ່ມີນາ. ບໍ່ມີ ບໍ່ມີໄຮ່. ຕົ້ນກ້ວຍບໍ່ມີ. ບໍ່ມີເງິນເລີຍ. ທາງຜົວເດ້ຊະ? ທາງຜົວບໍ່ມີຫຍັງ ມີແຕ່ລາວຊື້ໄກ່. ມີແຕ່ເຮືອນເກົ່າ ເຮືອນໝົດ ຮົ່ວໝົດແລ້ວ. ເອົ້າ. ດຽວລູກລາວຫັ້ນຢູ່ຫັ້ນ. ລູກລາວຢູ່ໃສຕອນນີ້? ຢູ່ຊາຍແດນ. ຢູ່ຊາຍແດນ. ໂອ້ຍ ລູກກໍຊ່ຳວ່າແຫຼະ ແລ້ວລູກລາວກໍຕິດຂີ້ງອກຂີ້ໝາມັນແຫຼະ. ອ້າວ ແມ່ນບໍ່? ລາວຕິດຢາ. ເຮີ້ຍ ເນາະ. ອາໄສລູກກໍອາໄສບໍ່ໄດ້ ລູກອີກອາໄສພໍ່ເຖົ້າ. ແນວນີ້ນະ. ອໍ ເຈື່ອນລາວກໍ ຄິດວ່າເຖົ້າແລ້ວຊິແບບມີລູກມີເຕົ້າແລ້ວກໍຊິ ບໍ່ ລາວບໍ່ໄດ້ເອົາຂ້ອຍນີ້ມາຢູ່ພີ້ ຢູ່ພຸ້ນກໍທຸກ ທຸກ ຫາກິນຫຍັງບໍ່ໄດ້. ລາວກໍເຖົ້າເຕີບເດ້ ຈັກແລ້ວ ລາວ ຂ້ອຍຍັງບໍ່ໄດ້ເຫັນລາວຈັກເທື່ອ ພໍ່ນ້ອງແຕງ. ລາວແຫຼະຖາກຫຍ້າມື້ນັ້ນເດ້. ຖາກຫຍ້າ? ໂດຍ ມື້ວານນີ້ເດ້ ອ້າຍເຫັນບໍ່? ລາວຖາກບ່ອນນັ້ນເດ້ ຈູດຂີ້ເຫຍື້ອບ່ອນເຮືອນນ້ອງໃຈດີນີ້ເດ້. ຟາກນັ້ນນະ? ໂດຍ ພາບນີ້ແຫຼະ. ບ່າວບຸນເພິ່ນຖ່າຍເດ້. ແມ່ນບໍ່? ໂດຍ. ຈັ່ງໃດນະບ່າວ? ອໍ ຈຳໄດ້ແລ້ວ ຈຳໄດ້ແລ້ວ ພີ່ນ້ອງ ຜູ້ທີ່ວ່າທາງໃຫຍ່ຫັ້ນເນາະ. ໂດຍ. ລາວເປັນຄົນຈູດນະ. ເພິ່ນບໍ່ ຄ່ຳພຸ້ນເພິ່ນຈັ່ງມາ ພີ່ນ້ອງເນາະ. ເພິ່ນບໍ່ຄ່ອຍໄດ້ຢູ່. ມື້ນີ້ລາວກໍຊິໄປຫາເງິນ. ໄປຫາເງິນ. ໂດຍ. ມື້ນີ້ເຂົາສັງວຽນເຂົາເປີດປີກາຍເດ້ ລາວຊິໄປຫາ ລາວກໍໄປຫຼິ້ນ ກິນຂະໜົມແດ່ ຂະໜົມເຂົ້າຕົ້ມມື້ລະ 10 ມື້ລະ 20 ຂາດເງິນ ຢືມໄປຢືມເງິນ ນ້ອງສາວກິນ ຄ້າຂາຍ. ດຽວນີ້ ຢືມເງິນໝູ່ບໍ່? ໂດຍ. ຢືມເງິນຫວຽດ. ຢືມເງິນອ້າຍແສງຢູ່ຊາຍແດນກໍ 5 ລ້ານ. ຍັງບໍ່ຄືນເລີຍ. ຍັງບໍ່ທັນໄດ້ສົ່ງ. ເພິ່ນວ່າປະອັນກ່ອນ ຄ້າຂາຍກ່ອນ ບ້ານເຈົ້າ ເພິ່ນໃຫ້ເຮັດທຶນ ກິນເຫຼົ້າກິນເບຍ. ອັນນີ້ຊຸມເຈົ້າໄປຫາຄ້າຂາຍປະອັນກ່ອນ. ເພິ່ນໃຫ້ເຮັດທຶນເດ້. ເພິ່ນວ່າ ຕິດໜີ້ເພິ່ນລະ ເພິ່ນວ່າຢ່າຟ້າວສົ່ງເດີ ໃຫ້ເຈົ້າເຮັດທຶນກ່ອນ ທຶນນະ. ໄປຢືມເງິນເພິ່ນມາລົງທຶນເນາະ. ໂດຍ. ເພາະວ່າລະເປັນ 2 ປີຢືມເງິນລາວນະ. 2 ປີຍັງບໍ່ໄດ້ໃຊ້? ໂດຍ ຍັງບໍ່ໄດ້ໃຊ້ເລີຍ. ເພິ່ນຄືໃຈດີແທ້. ເພິ່ນໃຈດີ. ເພິ່ນກໍຊ່ວຍເຫຼືອຄົນຄືກັນນະ ຊ່ວຍເຫຼືອຜູ້ກະທຸກຄືກັນນະ. ແມ່ນຢູ່ ແມ່ນຢູ່ ພີ່ນ້ອງເອີຍ ເພິ່ນກໍຢາກຊ່ອຍແດ່ຫັ້ນແຫຼະເນາະ. ແມ່ນ ເພິ່ນກໍຢາກຊ່ອຍຢູ່. ດອກເບ້ຍເພິ່ນບໍ່ເອົາ. ແຕ່ຜູ້ອື່ນນີ້ ຄັນຜູ້ອື່ນ ກໍຄືແບບນີ້ ແບບວ່າດອກເບ້ຍນີ້ເພິ່ນບໍ່ອອກເລີຍ. ບໍ່ເອົາ ບໍ່ເອົາເລີຍ. ເພິ່ນເຫັນແບບວ່າເຮືອນນີ້ ແບບວ່າເພິ່ນທຸກຍາກ ຕະກີ້ເຮືອນເກົ່າບ່ອນນີ້ແຮງກວ່ານີ້ ຢູ່ບໍ່ໄດ້. ຢູ່ບໍ່ໄດ້ເລີຍ. ມີແຕ່ຂໍທຶນຄືນເທົ່ານັ້ນນະນີ້ເນາະ. ໂດຍ. ດອກເບ້ຍແບບວ່າບໍ່ເອົາ ບໍ່ສົນແຫຼະເນາະ. ບໍ່ສົນ. ເຮືອນນີ້ກໍຮົ່ວ ຫຼັງຄາກໍຮົ່ວ. ຮົ່ວບໍ່ລະ? ໂດຍ ຍາມຝົນຕົກນີ້ບໍ່ມີ ສະໝົດເລີຍ ບໍ່ປຽກໝົດເລີຍ ມັນນອນນອງ ເອົາສັງກະສີຫັ້ນລະບັງແມ່ນ. ເຮືອນຫຼັງນີ້ເພາະວ່າ ຍັງບໍ່ແລ້ວເລີຍ. ສົມມຸດວ່າເປັນໄມ້ນີ້ດອກແຕ່ເຫິງແລ້ວປານນີ້ເນາະ. ໂດຍ. ມັນຍັງເປັນດິນຫັ້ນນະພີ່ນ້ອງເອີຍ. ອັນນີ້ຊື່ສັງກະສີແມ່ນອັນ ໝົດດອກ. ໂດຍ ແລະເຫຼັກກໍໝົດດອກເລີຍ ກວ່າຊິມີແລ້ວ. ໝົດແລ້ວ ໝົດແມງກິນແລ້ວ ບໍ່ມີບ່ອນປາ ດິນ ກໍຄືອັນນັ້ນໄມ້ ບໍ່ແມ່ນໄມ້ພີ່ນ້ອງ ມັນເປັນເຫຼັກເນາະ. ໂດຍ. ເຫຼັກກໍຊື້ມາກອງມ້ຽນ. ໂດຍ ໂດຍ. ຊື້ແຕ່ເຫິງແລ້ວ. ເຫິງກວ່າ 10 ປີແລ້ວນະ. ຊື້ສະສົມມ້ຽນ ວ່າຊັ້ນຊະ. ສົມມຸດວ່າມີເທົ່າໃດ ເຮົາຊື້ມ້ຽນສ່ຳນັ້ນ. ເຂົ້າໃຈ ເຂົ້າໃຈ. ແຕ່ກີ້ແຕ່ກ່ອນ ໂດຍ. ຂ້ອຍກໍຄືກັນ ຕອນຂ້ອຍເຮັດເຮືອນໃໝ່ໆນະ ກໍຊິໄດ້ເສົາແບບນີ້ແຫຼະ ຕັ້ງມ້ຽນ ຕັ້ງມ້ຽນແບບນີ້. ໂດຍ. ປະມານປີ 2 ປີ ກໍຊື້ມາອີກ ຊື້ມາເພີ່ມຫັ້ນນະພີ່ນ້ອງເອີຍເນາະ. ເພາະວ່າຊຸມຂ້ອຍນະ ເຮັດງານຢູ່ຝັ່ງໄທເດ້ ໄປຫາເງິນຢູ່ພຸ້ນ. ໂດຍ ແຕ່ລະປີນະຊິຖອນເງິນມ້ຽນພີ່ນ້ອງເນາະ. ໂດຍ ຖອນມ້ຽນ ຖອນມ້ຽນ ແລ້ວເຮົາກໍຝາກມາ ແລ້ວກໍໃຫ້ຜູ້ທີ່ວ່າຢູ່ບ້ານພີ້ແຫຼະ. ໂດຍ ເພິ່ນຊື້ສະສົມມ້ຽນ ຄືຊຸມເຈົ້ານີ້ແຫຼະ. ໂດຍ ດິນນີ້ກໍຄືຂຸດເອົາເອງ. ດິນນີ້ກໍໄປຂົນເອົາໃສ່ລໍ. ອັນນີ້ບໍ່? ໂດຍ ກັບຜົວລະ ສອງຜົວເມຍ. ຊື້ ອໍ ຊື້ ບໍ່ແມ່ນຊື້ເນາະ ຂຸດເອົາເນາະ. ຂຸດເອົາເລີຍ. ຂຸດມາຖົມມ້ຽນແບບນີ້ເນາະ. ໂດຍ ລະມາພີ້ລູກ ເລາະເບິ່ງກ່ອນ ດຽວເລາະເບິ່ງກັບນ້ອງ ອັນນີ້ເພິ່ນ ກັບ ໄປຝັ່ງນີ້ກ່ອນ. ໂດຍ ເລາະເບິ່ງກັບນ້ອງແຕງໄທກ່ອນ ພີ່ນ້ອງເອີຍເນາະ ແຕງຈິງກ່ອນ. ມີແຕ່ຢາກເວົ້າແຕ່ແຕງໄທຕະຫຼອດເລີຍ. ເອີ້ນແຕງໄທກໍໄດ້. ຄືມີຄົນກໍເອີ້ນແຕງອ່ອນ ເພາະວ່າເອີ້ນງ່າຍ. ອໍ ອັນນີ້ຂົນມ້ຽນບໍ່ລູກ? ໂດຍ ອໍ 10 ປີແລ້ວພີ່ນ້ອງເອີຍເນາະ. ປາດໂທ້ ພໍ່ແລະແມ່ເນາະ ນ້ອງສາວແດ່. ສະສົມມ້ຽນເນາະ. ໂດຍ ນີ້ພີ່ນ້ອງເອີຍເນາະ ສັງກະສີມັນຊິເກີດມ້ຽງແລ້ວ. ໂອ້ ບໍ່ມີເງິນຈ້າງຊ່າງບັດນີ້ເນາະ. ໂດຍ ອັນນີ້ກໍພໍແລ້ວບໍ່? ບໍ່ພໍເລີຍ. ເຫຼັກນີ້ໄດ໋. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ໂດຍ ລາວກໍເຖົ້າແລ້ວ ລາວກໍຢາກມີເຮືອນ. ລາວໄປຂົນຢູ່ທາງ ເຂົາເຮັດທາງໃໝ່ນີ້. ດິນລາວໄປຂົນມາ. ລາວກໍຢາກໄດ້ອັນເຮືອນອີ່ຫຍັງໃຫ້ລູກໃຫ້ເມຍຢູ່ແຫຼະ. ໂດຍ ລາວຢາກໄດ້ເຮືອນ. ຍັງບໍ່ໄດ້ພໍນີ້ເນາະ. ໂດຍ ຄວາມຝັນລາວຢາກໄດ້ເຮືອນໃຫ້ລູກ. ໂດຍ ໂດຍ ເນາະ. ສັງກະສີນີ້ພໍແລ້ວບໍ່? ບໍ່ພໍ. ສັງກະສີກໍຍັງບໍ່ພໍ. ໂດຍ ຊື້ສະສົມມ້ຽນ. ຊື້ສະສົມມ້ຽນ. ມີເທົ່າໃດກໍຊື້ມ້ຽນນະນີ້ເນາະ. ໂດຍ ອັນນີ້ເຂົາເຈົ້າວ່າຄົນຢາກໄດ້ພີ່ນ້ອງເອີຍເນາະ. ກຳລັງບໍ່ພໍ ແຕ່ວ່າກະຊື້ສະສົມໄວ້ຕະຫຼອດພີ່ນ້ອງເອີຍເນາະ. ໂດຍ ເສົານີ້ກໍເທເອງບໍ່ລູກ? ລາວຊື້ນີ້ ລາວຊື້ ຖ້າທັງເທິງນີ້ລາວຖອກເອົາ. ຖອກເອົາ. ໂດຍ ຕໍ່ ຕໍ່ເອົາ. ເສົານີ້ກໍກວ່າ 10 ປີແລ້ວລາວຊື້ນະ. ຕັ້ງເອງບໍ່ເຮືອນ ຫຼືວ່າໃຫ້ຄົນອື່ນມາຕັ້ງໃຫ້? ລາວຈ້າງວ່າ. ຈ້າງເພິ່ນ. ຕອນຍັງມີເງິນນະລາວຈ້າງ ຕອນນີ້ລາວບໍ່ມີເງິນແລ້ວ. ອໍ ໄດ້ແຕ່ສ່ຳນີ້ເນາະ ໄດ້ແຕ່ ໂດຍ ກໍ່ຝາຊາວຂຶ້ນມາ ໂດຍ ພີ່ນ້ອງເອີຍເນາະ. ກະ ອັດໂທ້ ພີ່ນ້ອງເອີຍເນາະ. ໂດຍ ເພື່ອຊິໄດ້ເຮືອນຫຼັງໜຶ່ງນີ້ກໍບໍ່ແມ່ນງ່າຍ ຕ້ອງໃຊ້ເວລາຫຼາຍສິບປີພີ່ນ້ອງເນາະ. ບາງຄົນນະອາຍຸບໍ່ຍືນກໍຄືຊິຮູ້ຫັ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ຢູ່ເຮືອນຊ້ຳ. ໂດຍ ຄັນລາວຢູ່ເຮືອນລາວຊິລົກຫຍ້າ ໃຫ້ມັນອັນນັ້ນ ໃຫ້ມັນກວ້າງ ປະມານນີ້ເນາະ. ໂດຍ ທາງເຮືອນເພິ່ນມີຢູ່ຕົ້ນ ໜຶ່ງ ສອງ ສາມ ສີ່ ຫ້າ 12 ຕົ້ນ ປະມານ 13 ຕົ້ນເນາະ. ໂດຍ ເພາະວ່າເຊຍຂ້າງໜ້າສາມຕົ້ນພີ່ນ້ອງເອີຍເນາະ. 15 ຕົ້ນບໍ່ຕິລະ? 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ອໍ 12 ຕົ້ນເນາະ. ໂດຍ ແຕ່ວ່າຫ້ອງຍື່ນເນາະ. ໂດຍ ຊິເຮັດຫ້ອງຍື່ນນີ້ພີ່ນ້ອງເອີຍ. ພວກໜ້າຊິເຮັດຊົງໂມເດີນນະນີ້ ມັນແມ່ນບໍ່ລະ? ບໍ່ຮູ້ນຳລາວແຫຼະ. ເຮັດແບບໃດ ຊົງແບບໃດ? ບໍ່ຮູ້ ຄັນແລ້ວເຮືອນນີ້ ນ້າບ່າວຄິດວ່າເຮືອນເຈົ້ານັ້ນຊິຊົງໂມເດີນ ເພາະວ່າແບບຊົງກະເທີບມາແງນນັ້ນເດ້ເນາະ. ຝັ່ງນັ້ນກໍຊິເກາະລົງໄປພຸ້ນ. ຄັນຊິແລ້ວສອງຫ້ອງນີ້ກໍຄືແບບວ່າຄົນລະຫ້ອງ. ຫຶ? ຄັນລາວມີເງິນລາວຢາກເຮັດຄົນລະຫ້ອງກັບລູກ. ອໍ ເວລາກັ້ນຫ້ອງຫະບໍ່? ໂດຍ ນີ້ນ້ອງຊາຍນອນກັບນ້ອງຊາຍ. ຄື ອໍ ບັດອັນນັ້ນຊິ ສົມມຸດວ່າມີເງິນຫຍັງຊິເຮັດ ຊິກັ້ນຫ້ອງໃຫ້ສອງຫ້ອງເນາະ. ໂດຍ ອໍ ເພິ່ນຜູ້ນີ້ເນາະ. ໂດຍ ເບິ່ງສູງໝົດເລີຍ. ພີ່ນ້ອງເອີຍເນາະ. ເອົາ ມາເບິ່ງມຸມນີ້ໜ້ອຍໜຶ່ງພີ່ນ້ອງ. ນອນແບບນີ້ສະບາຍດີບໍ່ລະ? ນອນແບບນີ້ບໍ່? ໂດຍ ຝັ່ງນີ້ນ້ອງ ຝັ່ງນີ້ເອື້ອຍ. ພໍ່ກັບແມ່ນອນໝ່ອງໃດ? ໝ່ອງນີ້. ພໍ່ກັບແມ່ນອນຫັ້ນ? ໂດຍ ນ້ອງສາວກັບນ້ອງຊາຍ. ເຈົ້ານອນຝັ່ງນີ້? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ ຈັກປີໄດ້ແລ້ວຊິໄດ້ເນາະ? ຈັກປີໄດ້ຊິໄດ້ຢູ່ເຮືອນຫຼັງງາມເນາະ? ບໍ່ຮູ້ ກໍໄດ້ ຄັນ ອີຫຼ້າໃຫຍ່ພຸ້ນແຫຼະ ຫາເງິນມາເຮັດເຮືອນໃຫ້ 21 ປີພຸ້ນແຫຼະ. ຮະ? ຢ້ານນ້ອງອາຍຸ 21 ປີພຸ້ນແຫຼະແລ້ວ ນ້ອງຍັງຢາກເຮັດວຽກ. ເຈົ້າຢາກເຮັດວຽກ? ໂດຍ. ຕອນນີ້ຫາກໍ 14. ໂດຍ. ຍັງເຮັດວຽກບໍ່ໄດ້ດອກພີ່ນ້ອງເອີຍເນາະ. ເຮັດໄດ້ແຕ່ນີ້ແຫຼະ ຈ້າງເຂົາເຈົ້າ ເຂົາເຈົ້າຈ້າງ ຖອນໝອກຖອນມັນນີ້ແຫຼະເນາະ. ໂດຍ. ກໍພໍໄດ້ຊື້ ເຂົ້າ ເຂົ້າຊື້ຫຍັງນີ້ແຫຼະພີ່ນ້ອງເອີຍເນາະ. ກໍໄຄແດ່ເນາະ. ໂດຍ. ທີມງານເຂົ້າມາກໍໄດ້ເລີຍເດ້ພີ່ນ້ອງເອີຍ ໄດ້ເຂົ້າໄດ້ຫຍັງໄປເລີຍເດ້. ພໍໄດ້ກິນນຳເພິ່ນລະເດ້. ໂດຍ ໄດ້ໄປເລີຍເດ້ ກະສອບໜຶ່ງເລີຍເດ້ມື້ນີ້ເນາະ. ໂດຍ. ຜູ້ໃຫຍ່ໃຈດີເພິ່ນໃຫ້ໄປແລ້ວພີ່ນ້ອງເອີຍເນາະ 50 ໂລມື້ນີ້ເນາະ. ໂດຍ. ແລ້ວກະທາງບ່າວບຸນພີ່ນ້ອງເອີຍເນາະ ທາງຜູ້ໃຫຍ່ທາງບ່າວບຸນຫັ້ນແຫຼະເນາະ ກໍຄືເພິ່ນຊິໃຫ້ຫຍັງອີກ ໃຫ້ລົດຖີບບໍ? ໂດຍ. ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ລົດຖີບພໍໄດ້ປັ່ນໄປໂຮງຮຽນພີ່ນ້ອງເອີຍເນາະ. ແຕ່ວ່າເດືອນ 6 ນີ້ເສັງຢູ່ບ້ານດົງ ບໍ່ມີລົດໄປ. ຕະຫຼາດແລ້ວຊິເຫັນຢູ່ບ້ານດົງອີກ. ເຈົ້າຍັງຊິຢາກເຂົ້າໂຮງຮຽນອີກ? ໂດຍ ຢາກເຂົ້າ. ໃນໃຈເຈົ້າຢາກຈົບ ມ. ມ.7 7 ແຕ່ວ່າອ່ານໄດ້ຢູ່ແລ້ວຫວາ? ອ່ານໄດ້ ຂຽນໄດ້. ພາສາໄທກໍຖືວ່າໂອເຄຢູ່? ໂດຍ ໂອເຄໜ້ອຍໜຶ່ງ. ໄດ້ຢູ່ເນາະ. ໂດຍ. ນ້ອງເພິ່ນນີ້ຖືວ່າການເວົ້າການຈາເພິ່ນກະຖືວ່າໂອເຄນະພີ່ນ້ອງເອີຍ. ທາງນ້ອງແຕງໄທນີ້ເນາະ ເພິ່ນກະເວົ້າລາວກໍເກັ່ງເນາະ. ພີ່ນ້ອງເອີຍເນາະ ຊີວິດນ້ອງມັນກະໜ້າສົງສານເພິ່ນຢູ່ເດ້ພີ່ນ້ອງເອີຍເນາະ. ໃຫຍ່ມາລາວວ່າລາວຢາກ ນີ້ແຫຼະ ຢາກໄປຫາເງິນມາເຮັດເຮືອນໃຫ້ພໍ່ໃຫ້ແມ່ຢູ່ພີ່ນ້ອງເອີຍເນາະ. ກໍຂໍໃຫ້ນ້ອງເພິ່ນປະສົບຄວາມສຳເລັດນະພີ່ນ້ອງເອີຍເນາະ. ໂດຍ. ທາງນ້ອງແຕງພີ່ນ້ອງເອີຍເນາະ ເຮືອນຫຼັງນີ້ກໍ ປາໂທ້ ພີ່ນ້ອງເອີຍ ຖ້າເປັນໄມ້ເປັນຫຍັງນີ້ ເພາະວ່າມັນດອກໄປແຕ່ເຫິງແລ້ວ ຂ້ອຍວ່າເນາະ ແມ່ນບໍ່ລະ? ໂດຍ. ເພາະວ່າ 10 ປີແລ້ວເດ້ ຕັ້ງເສົາຈົນເທີນຢ່າງນີ້ເລີຍບາດນີ້. ຕໍ່ເສົາບໍ່ມີເງິນ ມີເງິນນັ້ນແຫຼະ ກໍຕໍ່ຄັນຖືກຫັ້ນລະ ຂີ້ຮ້າຍ. ຄັນໄດ້ເຮືອນ ຕໍ່ມັນກໍຢາກງໍໆແງໆເນາະ. ແມ່ນ ຍ້ອນບໍ່ມີເງິນ ຄິດຄວາມຫວັງວ່າໄດ້ຊ່ຳໃດຢູ່ຊ່ຳນັ້ນ. ສັງກະສີກໍ ຂີ້ໝ້ຽງແລ້ວ ມັນເລີ່ມຂີ້ໝ້ຽງກັດແລ້ວ ເຫຼັກນີ້ກໍຂີ້ໝ້ຽງກັດກ່ອນແຫຼະພີ່ນ້ອງເອີຍເນາະ. ແຕ່ກໍຍັງບໍ່ພໍ ກໍລາວກໍຊື້ສະສົມມ້ຽນນັ້ນແຫຼະ. ພຸ້ນລະໂຮມກະປ໋ອງເບຍ ລະຊື້ດິນຈີ່. ໂຮມກະປ໋ອງເບຍມ້ຽນບໍ່? ໂດຍ. ລະເກັບຢູ່ໃນທາງ ລາວເຫັນລາວເກັບໝົດເລີຍ. ເກັບແຕ່ລະມື້ ເກັບສະສົມມ້ຽນເນາະ. ໂດຍ. ເຫັນຢູ່ທາງລະເກັບ. ຫຼາຍບໍ່ລະ? ຫຼາຍ. ກໍຊິເຕັມ. ຍັງບໍ່ທັນໄດ້ຂາຍ. ຍັງບໍ່ທັນໄດ້ຂາຍ. ໂດຍ. ເພິ່ນວ່າພາຂາຍ ບັດຂະໝະຂະໝະກໍຈັ່ງຂາຍ. ເອົາໄວ້ຊື້ດິນຈີ່ເນາະ. ໂດຍ. ບັດຂາຍກ່ອນລະໝົດເງິນ ບໍ່ມີຫຍັງ ເພິ່ນວ່າ. ແມ່ນແຫຼະ ແມ່ນຄວາມລາວ ເພາະວ່າອັນນ່າ ພີ່ນ້ອງເອີຍເນາະ ກໍເກັບສະສົມມ້ຽນ ຄືລາວນີ້ຖືວ່າແບບລາວຢາກໄດ້ອີ່ຫຼີເດ້ພີ່ນ້ອງເອີຍ. ເຫັນບໍ່ ພວກສັງກະສີຫຍັງ ເຫຼັກຫຍັງ ລາວກໍຊື້ມາມ້ຽນ ລາວມີເທົ່າໃດລາວກໍຊື້ເອົາ ພີ່ນ້ອງ ຊື້ເກັບມ້ຽນ ເກັບມ້ຽນໄປເລື້ອຍໆເນາະ. ໂດຍ. ໄດ້ໃຊ້ດິນຈີ່ຊື້ມາແລ້ວບໍ່? ບໍ່ ບໍ່ມີເລີຍ ບໍ່ມີຈັກກ້ອນ. ບໍ່ມີບໍ່? ໂດຍ. ອໍ ກ້ອນເທົ່າໃດດິນຈີ່ແທ້ນີ້? ບໍ່ຮູ້ຄືກັນ. ລະດັບ 5,000 ບໍ່ 5,000 ກໍ 4 ພຸ້ນແຫຼະ. ບໍ່ຮູ້. ກ້ອນລະ 5,000 ພີ່ນ້ອງເອີຍເນາະ. ເພາະວ່າດິນບລັອກນີ້ກ້ອນລະ 4,000 ກີບ. ດິນບລັອກນະ ກ້ອນລະ 4,000 5,000 ລະບໍ່ຈັກນີ້. ແຕ່ກີ້ແຕ່ກ່ອນເຄີຍຊື້ມາໃຫ້ເຂົາເຈົ້າຢູ່ນະ ເຮັດຫ້ອງນົງຫ້ອງນ້ຳ ພີ່ນ້ອງເອີຍເນາະ. ຢູ່ໃນບ້ານອັນນີ້ ບ້ານອີ່ຫຍັງ ບ້ານສະແລວນີ້ ແມ່ນແຫຼະ 4,000 ແຫຼະຕອນນັ້ນນະ. ແພງຢູ່ ແຕ່ກີ້ບໍ່ຄ່ອຍແພງປານໃດ ແຕ່ກີ້ກ້ອນ 1,000 2,000 ນີ້. ແຕ່ຄຸມື້ນີ້ບໍ່ໄດ້ແລ້ວ ຄຸມື້ນີ້ເງິນມັນເຟີ້ນະ. ສັງກະສີນີ້ໄໝ້ຢູ່ ໄໝ້ ແຕ່ວ່າເວລາຝົນຕົກເຂົາຕອກ ເຂົາໃສ່ຕະປູ ບໍ່ໄດ້ຖືກກັບໄມ້. ຊຸມເຈົ້າຊື້ໃໝ່ບໍ່ຊະອັນນີ້ນະ? ບໍ່ ໄມ້ເຮືອນເກົ່າ. ໄມ້ເຮືອນເກົ່າ. ອໍ. ບ່ອນໃດຍັງງາມລະເອົາມ້ຽນ ຕອກເຮືອນນີ້. ໄມ້ເຮືອນເກົ່າ ແລ້ວກໍສັງກະສີເຮືອນເກົ່າບໍ່ ຫຼືວ່າຊື້ມາໃໝ່ບໍ່? ສັງກະສີນີ້ຊື້ພ້ອມກັບຕົວນີ້. ອໍ ຊື້ພ້ອມກັບຕົວນີ້. ໂດຍ. ອໍ ແລ້ວກໍມາມຸງອັນນ່າເນາະ ມາມຸງພໍໄດ້ຢູ່ເນາະ. ເອົາສັງກະສີຕົວນີ້ລະໃສ່. ເຮືອນເກົ່ານີ້ບໍ່ເປັນຢູ່ເລີຍ ເພາະວ່າມັນຮົ່ວຫຼາຍ ເຮືອນເກົ່າ. ເວລາຝົນຕົກຮົ່ວບໍ່ລະ? ຮົ່ວ ມັນນອງປຽກໝົດເລີຍ. ຝົນສາດເຂົ້າແລ້ວນີ້ເນາະ. ໂດຍ. ເບື້ອງນັ້ນກໍສະ ເບື້ອງນັ້ນກໍສະ. ໃສ່ ເບື້ອງນີ້ກໍສະໝົດເລີຍ. ອໍ ອັນນີ້ໃສ່ສັງກະສີເນາະ. ໂດຍ. ໂອ້ ຂ້ອຍວ່າໃສ່ແປ້ນເບິດແຫຼະ ບໍ່ແມ່ນເນາະ. ໂດຍ. ທາງຫຼັງໄດ້ຊັ້ນລະ? ທາງຫຼັງມັນບໍ່ໄດ້ຮົ່ວປານໃດ. ບ່ອນຢູ່ເຮັດຢູ່ເຮັດກິນຢູ່ມຸມນີ້ບໍ່? ຂໍອະນຸຍາດເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ ນີ້ບ່ອນເຮັດກິນ. ອໍ ບ່ອນເຮັດກິນຢູ່ນີ້. ໂດຍ. ທາງນີ້ກະສາດ. ອັນນີ້ກະສາດເຂົ້າບ່ອນເພິ່ນຢູ່. ໂດຍ ເພິ່ນຫຍັງເນາະ. ບັດນີ້ກະສາດ. ນີ້ກະສັງກະສີ ເອີຍ ມຸມສັງກະສີນີ້ກະໄດ້ເນາະ. ໂດຍ ບ່ອນນອນຂອງນ້ອງນີ້ຄືປຽກເລີຍ ຄັນຝົນຕົກ. ບ່ອນຫັ້ນ ບ່ອນເຈົ້ານອນນະເນາະ. ໂດຍ ປຽກ. ອໍ ນີ້ບໍ່ທີ່ວ່າພໍ່ເຈົ້າສະສົມມ້ຽນ? ໂດຍ ລາວສະສົມໄວ້. ພີ່ນ້ອງເອີຍ ລາວເກັບມ້ຽນໄວ້ຂາຍ ໄປຊື້ຫຍັງເກາະ? ຊື້ດິນບລັອກ ດິນຈີ່. ເອີຍ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆເດີນ້ອງແຕງເດີເນາະ. ດຽວມື້ໜ້າມື້ໃນ ດຽວຊິເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນ ພີ່ນ້ອງເອີຍເນາະ. ເຮືອນນີ້ກໍຕັ້ງມາແຕ່ດົນແລ້ວວ່າຊັ້ນ. ໂອ້ຍເນາະ ກໍເຄີຍນ້ອຍໃຈຕົວເອງຢູ່ບໍ່ອີ່ຫຼ້າ? ເຄີຍ. ວ່າຊິມື້ໃດຊິໃຫຍ່ອະ ຢາກໄດ້ເຮືອນໃຫ້ພໍ່. ໂອ້ ຢາກໄດ້ເຮືອນໃຫ້ພໍ່ໃຫ້ແມ່ຢູ່ເນາະ. ໂດຍ. ຈັກໜ້ອຍກໍໃຫຍ່ ຈັກໜ້ອຍກໍໃຫຍ່ ເນາະ. ຍັງເຫຼືອ 7 ປີຢູ່. ຍັງເຫຼືອອີກ 7 ປີ. ໂດຍ 7 ປີກໍໄດ້ 21 ປີແລ້ວ. ເຈົ້າຄິດວ່າອາຍຸ 21 ປີນີ້ ເຈົ້າຊິໄປເຮັດວຽກເລີຍບໍ່? ໂດຍ. ພໍ່ຢາກໄດ້ເຮືອນ ແລ້ວນ້ອງຢາກໄດ້ເຮືອນໃຫ້ພໍ່ນຳ. ຈະໄດ້ ເພາະວ່າພໍ່ກໍເລີ່ມເຖົ້າແຮງແລ້ວ. ໂດຍ. ຢາກໃຫ້ແລ້ວຕອນນີ້. ສູ້ໆ ສູ້ໆ. ໂດຍ. ໄປ ພີ່ນ້ອງເອີຍເນາະ ທາງເຮົາກໍຖ່າຍນ້ອງເພິ່ນໄປເພິ່ນມາ ກໍນ້ອງເພິ່ນເວົ້າວ່າ ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ຄົນເຮົາຊີວິດມັນແບບ ມັນບໍ່ຄືກັນຫັ້ນນະ. ເປັນກຳລັງໃຈໃຫ້ເດີຫຼ້າເດີເນາະ. ນ້ອງນັ້ນກໍຖືວ່າກໍໜັກພໍສົມຄວນເນາະ ແຕ່ລະຄອບຄົວ ພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນນີ້ກໍເປັນອີກຜູ້ໜຶ່ງ ພີ່ນ້ອງເອີຍເນາະ ທີ່ເຮືອນຊານລານແປ້ນກະເນາະ ມ້າງເຮືອນຫຼັງເກົ່າແລ້ວກໍບໍ່ໄດ້ຢູ່ເລີຍເນາະຫຼ້າເນາະ. ໂດຍ. ກໍໄດ້ມາຢູ່ນີ້ເນາະ. ໄປ ນ້າບ່າວໄປປະແລ້ວ. ໂດຍ ຂອບໃຈ. ສູ້ໆເດີ. ໂດຍ. ພີ່ນ້ອງເອີຍເນາະ ໃຫ້ນ້ອງຫຼ້າເພິ່ນໄປຊື້ກິນຢູ່ໂຮງຮຽນ ພີ່ນ້ອງເອີຍ. ໄປແຕ່ລະມື້ໄດ້ເງິນຈັກພັນໄປໂຮງຮຽນ? 5,000 ຫຼືວ່າ 10,000. 5,000 ຫຼືວ່າ 10,000 ບາງມື້ໄດ້ບໍ່? ບາງມື້ກໍບໍ່ໄດ້ ບາງມື້ໄດ້ຢູ່. ໂດຍ ພີ່ນ້ອງເອີຍ ເອົາໄວ້ເຈີກັນໃໝ່ ພີ່ນ້ອງ. ໂດຍ. ສະບາຍດີເດີຫຼ້າເດີ. ສະບາຍດີ. ສູ້ໆເດີ. ໂດຍ ພີ່ນ້ອງເອີຍເນາະ.